ອົາເປັນເບີເອົາກ່ອນກໍໄດ້. ອາດຈະກົດ. ເອົາມາ ຂ້ອຍກໍຄືໄປໄດ້ທຸກບ່ອນ. ໂດຍ. ໄປໄດ້ທຸກບ່ອນທີ່ວ່າຕ້ອງການຄວາມຊ່ວຍເຫຼືອ. ໂດຍ. ໄປບໍ່ໄດ້ທຸກບ່ອນ. ແມ່ນ ແຕ່ໃຈໄປໄດ້. ອັນນີ້ຖ້າວ່າໄປໃນເມືອງກໍຈະອີກຄັນໜຶ່ງ ຖ້າວ່າບຸກເບີກກໍຈະໃຊ້ລຸ້ນນີ້. ອັນນີ້ ດຽວເຮົາຊິມອບຕົວນີ້ກ່ອນ ແລ້ວຈຶ່ງພາໄປ. ໂອເຄ. ຖ້າເອື້ອຍເພິ່ນຢາກໄປ ແນ່ນອນເຂົາເຈົ້າຕ້ອງຖ້າເຮົາເດ້. ແມ່ນ. ເພາະວ່າເຮົາຕ້ອງເຮັດລະອຽດ. ແມ່ນໆ ວານນີ້ບໍ່ໄດ້ມາ ໄປທາງອື່ນ. ວານນີ້ບໍ່ທັນ. ບໍ່ທັນ. ຂຶ້ນມານີ້ ຂຶ້ນໄປ ຂຶ້ນໄປເທິງພຸ້ນ ກ່ອນ. ຂຶ້ນຍາກແນ່. ຂຶ້ນໄປຢູ່ເທິງ ຂຶ້ນມານີ້ກ່ອນ ໃຫ້ອ້າຍເພິ່ນຈັບກ່ອນ ພີ່ນ້ອງເອີຍ ເຈັບຂາເດ້. ບໍ່ເປັນຫຍັງ ບໍ່ເປັນຫຍັງ ເພິ່ນເຈັບຂາເພິ່ນ. ນີ້ ຮູ້ບໍ່ນີ້ ຮູ້ບໍ່ ຮູ້ບໍ່ ນີ້ ນີ້. ຕັກນ້ຳອາບ. ຕັກນ້ຳອາບ. ໂອເຄ ພໍ່ພີ່ນ້ອງເນາະ ທາງບ່າວເຈັບ ແລະກໍບ່າວຈັນ ເດີນທາງມາຮອດເຮືອນແມ່ເພິ່ນເປັນທີ່ຮຽບຮ້ອຍເນາະ. ມີແຕ່ວ່າທາງບ່າວເຈັບ ແລະກໍບ່າວຈັນ ຊິເອົາເຄື່ອງມາໃຫ້ເນາະ ແລະກໍເງິນຈຳນວນໜຶ່ງທີ່ເຫຼືອ ສຳລັບເງິນຂອງບ່າວເຈັບ ພີ່ນ້ອງເນາະ. ແຕ່ວ່າເງິນທາງບ່າວຈັນຊິເກັບໄວ້ ແລ້ວກໍໄປອະນາໄມແມ່ເພິ່ນຢູ່ທີ່ລາດ ພີ່ນ້ອງເນາະ. ແຕ່ວ່າຢ່າລືມຝາກຕິດຕາມໃຫ້ກຳລັງໃຈໄປນຳກັນ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ ແລະກໍບ່າວຈັນເນາະ. ໄປ ແຕ່ວ່າໄປຫາແມ່ເຖົ້າກ່ອນ ໄປ. ຊື້ເຄື່ອງເນາະ ພີ່ນ້ອງເນາະ ທີ່ຊື້ມາຈາກຕະຫຼາດເມື່ອກີ້ນີ້ ຫຼາຍ ຫຼາຍຢູ່ ຖືວ່າຫຼາຍເຕີບນັ້ນແຫຼະ. ພໍດີເຕັມລົດເລີຍ ທັງນ້ຳທັງອີ່ຫຍັງ ແລ້ວກະຜົນລະໄມ້ ຜົນລະໝາກລາກໄມ້ ແລ້ວກະໝາກພ້າວ ໜຶ່ງຊີວິດນະ ແລ້ວກະຢາກິນ ນ້ຳດື່ມ ອຸປະກອນການເຮັດຢູ່ເຮັດກິນກະມີເນາະ ພີ່ນ້ອງເນາະ. ແລ້ວກະຊື້ຜ້າແພ ແລ້ວກະມີສິ້ນພ້ອມ. ແຕ່ວ່າຕອນນີ້ກະດີຢູ່ ເພາະວ່າມີທີມງານມາແຕ່ວຽງເນາະ ເຂົາເຈົ້າມາຊ່ວຍເຫຼືອ. ພໍດີເລີຍ. ມາແຕ່ວຽງພຸ້ນລະຫວາ? ມີຜູ້ໃດແຊັດຫາຂ້ອຍ ມີແຊັດຫາຂ້ອຍບໍ່? ຈະແຊັດຫາຂ້ອຍບໍ່? ທີມງານມີຄົນຕິດຕໍ່ຫາເພິ່ນຢູ່ບໍ່? ທີມງານມາ ມີຄົນຕິດຕໍ່ມາ ຂ້ອຍເອົາເບີໄວ້ກ່ອງຄອມເມັນອ້າຍຫັ້ນແຫຼະ. ບໍ່? ແລ້ວມີຄົນຕິດຕໍ່ມາ ແລ້ວຂ້ອຍກໍຕິດຕໍ່ອ້າຍນີ້ ລາວພາມາ. ອໍ ຕົວນັ້ນຍັງຮຸ່ງຢູ່ ຕົວນັ້ນກໍຮຸ່ງຄືກັນ. ຊື້ຕົວນີ້ມາ ມັນໃສ່ໄດ້ດົນນະ. ເຂົ້າຫ້ອງນ້ຳຢູ່ໃສແມ່? ໄປຫ້ອງນ້ຳໃກ້ໆພຸ້ນ. ມີຕັດ ທຳອິດວ່າຊິຕັດຜົມ ແຕ່ວ່າເຮົາປ່ຽນໃຈແລ້ວ. ຜົມໄມ່ຕັດບໍ່ບາດນີ້? ຜົມໄມ່ຕັດ ຜົມຊິໃຫ້ຄົນອື່ນຕັດ. ອັນນີ້ເອົາໄວ້ ເຮົາຊິພາເພິ່ນໄປອະນາໄມເລີຍ. ສັນຍາຮຽບຮ້ອຍແລ້ວນະ ມື້ນີ້. ເອື້ອຍ ຕົວຢ່າງວ່າເຮົາເອົາຄົນໜຶ່ງມາອະນາໄມ ຕັດຜົມ ແຕ່ງໂຕໃຫ້ຈົບງາມ ເພິ່ນໃຊ້ເງິນເທົ່າໃດ ຄິດວ່າ? ຕັດຫຼອກຕັດເຫຼັກ ເອົາໄປຮ້ານຫວາ? ໄປຫາ ໂອ້ ບໍ່ ງົບກໍບໍ່ຮອດ 500,000 ດອກ ບໍ່ຮອດລ້ານດອກ. ຊິເຮັດເລີຍບໍ່ ຫຼືວ່າຈັ່ງໃດ? ເຮົາຊິເຮັດເລີຍ ອະນາໄມລາວເລີຍຫວາ? ແມ່ນ ເພາະວ່າເຮົາຊິມອບຕົວນີ້ກ່ອນ ເຮົາຊິເຮັດຕາມຂັ້ນຕອນນະ. ໄດ້ ໄດ້ ໄປນຳກັນເລີຍກໍໄດ້. ໄປນຳກັນບໍ່? ລາວມີຮ້ານເສີມສວຍຢູ່ໃສບໍ່ແຖວນີ້? ບໍ່ທັນ ບໍ່ໝັ້ນໃຈ ບໍ່ໝັ້ນໃຈ ເພາະວ່າເຮົາກໍບໍ່ແມ່ນຄົນພື້ນທີ່ເນາະ. ແມ່ນ ຕະຫຼາດ ດຽວຖາມອ້າຍລາວເບິ່ງ. ໂດຍ ໂດຍ ລາວອາດຈະຮູ້ຢູ່. ດຽວເຮົາຊິມອບຕົວນີ້ກ່ອນ ແລ້ວຈຶ່ງພາໄປ. ໂອເຄ. ຖ້າເອື້ອຍເພິ່ນຢາກໄປ ແນ່ນອນເຂົາເຈົ້າຕ້ອງຖ້າເຮົາເດ້. ແມ່ນ. ເພາະວ່າເຮົາຕ້ອງເຮັດລະອຽດ. ໂດຍ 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 ໂດຍ. ກໍຄືຮູ້ແຫຼະ ເຮົາບໍ່ເຮັດຄລິບຄືຄົນອື່ນນະ ເຮົາເຮັດຕ່າງ ເພາະວ່າເຮົານີ້ ເຮົາຈະເຮັດມັນລະອຽດຫັ້ນນະ. ທຸກອີ່ຫຍັງເຮົາເຮັດລະອຽດ ຄລິບມັນຊິຍາວປະມານຢູ່ຊົ່ວໂມງໜຶ່ງ ຫຼືວ່າ 2 ຊົ່ວໂມງ ບໍ່ຄືວ່າເອົາເງິນແລ້ວໄປມອບແລ້ວກໍໄປ ມັນບໍ່ແມ່ນຕົວຕົນເຮົານະ. ເຮົາຈະເຮັດມັນລະອຽດຄືຈັ່ງຊີ້ ເຮົາກໍຕ້ອງບອກ ຄືຢາຫຍັງເຮົາຕ້ອງແນະນຳເພິ່ນກິນ ເວລາເພິ່ນເຈັບເພິ່ນເປັນເດ້ ຄືສູດແຕ່ລະຢ່າງ ອັນໃດທີ່ເພິ່ນບໍ່ກິນ ເຮົາຊິຈັດຖິ້ມເລີຍ. ເຮົາຊິຊື້ຂອງກິນກໍເທື່ອລະໜ້ອຍ ເງິນທີ່ເຫຼືອເຮົາກໍໃຫ້ ແລ້ວກໍເງິນນຳເຈົ້າເທົ່າໃດກໍ 3 ລ້ານກວ່ານີ້ແຫຼະ. 3 ລ້ານ ພໍບໍ່? ໜ້າຊິພໍລະ ເອື້ອຍເພິ່ນວ່າ 500,000 ເດ້. ເຫຼືອນັ້ນກໍເສື່ອໝອນມຸ້ງກໍມີເບິດເດ້. ມີໝົດເລີຍນະ. ອັນນີ້ກໍມີໝໍ້ແມກ ໄຂ່ກະໂປະ ຄົບເບິດເລີຍ. ແມ່ນ. ສຳລັບຄົນໜຶ່ງນະ. ຕົວໃດທີ່ຂາດ ດຽວຈະຕິດຕໍ່ກັນກໍໄດ້. ໂດຍ ໂດຍ. ຕົວໃດຂາດ ດຽວຕິດຕໍ່ກັນ. ໂດຍ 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 ໜ້າຊິພໍແລ້ວສຳລັບຄົນຄົນໜຶ່ງນະເນາະ. ເພາະວ່າ ແຕ່ວ່າເຮົາຢາກຂໍເຮັດເຮືອນໃຫ້ເພິ່ນ ເພິ່ນບໍ່ເອົາ. ເພາະວ່າເພິ່ນວ່າມື້ອື່ນຍາຍຕາຍເດ້ ໃຜຊິຢູ່. ເພາະວ່າລາວກໍອາຍຸ 95 ແລ້ວ. ກໍຊັ້ນກໍມີແຕ່ປັບປຸງໃຫ້ມັນດີຂຶ້ນ. ແມ່ນ ຣີໂນເວດໃໝ່ ເນາະ ຣີໂນເວດ. ເພາະວ່າເບື້ອງນັ້ນຫຼຸບລົງໝົດ ແລ້ວກໍເຄິ່ງກາງນີ້ກໍຫຼຸບ. ມີຜູ້ໃຫຍ່ນະ ໃຜວ່າຊິມາອັນນັ້ນ. ເອົາ ມີຄົນທັກຫາເຮົາຢູ່ ເພິ່ນວ່າຊິມານັ້ນ ເຮັດໃຫ້ມັນດີ ທຳຄວາມສະອາດແລ້ວກໍເທປູນໃຫ້ລາວຊະ. ແມ່ນໆ ແມ່ນ ເພາະວ່າແຕ່ກ່ອນແຮງຮ້າຍເຄື່ອງເຕັມຢູ່ນີ້. ໂອ້ ຢູ່ນີ້ເທົ່າໃດ ຢູ່ບ່ອນນອນຫັ້ນເທົ່າໃດຊັ້ນ ນອນຕິ ໃຫຍ່ສ່ຳນີ້ ນອນສ່ຳພີ້ ນອນ. ດີແລ້ວ ດີແລ້ວ. ສາມຄັນລົດເດ້ເນາະ ເອົາໄປພຸ້ນ ສາມຄັນ. ເຮັດໄປ ເຮັດໄປ ໄດ້ບຸນດີ ສຸດຍອດແລ້ວ. ປົກກະຕິເພິ່ນບໍ່ໃຫ້ໃຜມາລົບກວນເພິ່ນໃດ໋. ເຮົາຂໍເດ້ ຂໍ ໃນບ້ານເຂົ້າໃກ້ບໍ່ໄດ້. ເຫັນຢູ່ຊ່ອງເພິ່ນຫັ້ນແຫຼະ. ຊ່ອງໃຜ? ນີ້ ຜູ້ນີ້ແຫຼະ ໜ້າຈະເປັນຜູ້ນີ້ເຂົາລົງ. ຊື່ຊ່ອງຈັ່ງໃດ? ຕິກຕັອກບໍ່? ແມ່ນ ກໍເປັນຂອງລາວນີ້ແຫຼະ. ຈັນທະພອນບໍ່ ຫຼືວ່າບ່າວເຈັບແຊນແນວ? ໜ້າຈະຢູ່ໃນຕິກຕັອກ ລຽນຜ່ານແລ້ວກໍເຫັນ. ເຫັນແລ້ວກໍໂອເຄ ກໍເລີຍໄດ້ຕິດຕໍ່ເລີຍນະ. ໃນເຟສເຫັນບໍ່? ເຟສຍັງບໍ່ເຫັນກັນເທື່ອ. ເພິ່ນກໍໄດ້ ແຕ່ສຳລັບຂ້ອຍ ເວລາຂ້ອຍລົງໃສ່ ຂ້ອຍຈະບໍ່ເຮັດຄລິບ ຂ້ອຍຊິບໍ່ໄດ້ເຮັດຄລິບຫຍັງເລີຍ. ນະ ເຫັນບໍ່ ເຫັນບໍ່? ເອົ້າ ຄືບໍ່ອອກ? ເຟສຫວາ? ຂຶ້ນໄປເຮັດວຽກເຮັດວຽກ. ຈັກຊົ່ວໂມງລົງມາຮອດພີ້? ເມື່ອຄືນນີ້ນະ ລົງມາ 6 ຊົ່ວໂມງ ແລ້ວກໍມານອນພັກຢູ່ເຊໂນຄືນໜຶ່ງເນາະ ແລ້ວກໍມາຕໍ່ ແລ້ວກໍມານອນອັນຢູ່ປາກເຊ ແລ້ວກໍມານີ້ ຕື່ນເຊົ້າມາກໍມານີ້ເລີຍ. ສອງ ຄືນໜຶ່ງ ສອງມື້. ເຮົາບໍ່ໄດ້ອາບນ້ຳເລີຍ ບໍ່ໄດ້ຊ່ວຍນ້ຳມາເລີຍ. ບໍ່ຂຶ້ນເນາະ. ເອົາເຟສກໍໄດ້ ເພຈກໍໄດ້ ແຟນເພຈເດ້ ຈັ່ງມາແຕ່ໃສອີກ. ໂອ້ຍ ອາຫານແຕ່ລະມື້ແບບນີ້ແຫຼະ. ຖ້າມີແບບນີ້ອີກ ເຈົ້າທັກຫາຂ້ອຍໄດ້ ຂ້ອຍຈະໄປທົ່ວປະເທດລາວ. ໂອ້ ເຮົາກໍໄປທົ່ວຢູ່ ເອົາທົ່ວ ເອົາເປັນເບີອ້າຍກໍໄດ້ ເອົາກໍ ທົ່ວໃຕ້ ບໍ່ທົ່ວປະເທດ. ເອົາເບີບໍ່? ເອົາເປັນເບີກ່ອນ. ໄອ້ຕຽງໄປຢູ່ ໄອ້ຕຽງ ຈັກບໍ່ ໄອ້ຕຽງທອງ? ລາວລົງບ້ານຂ້ອຍດຸ ລາວຕຽງທອງ. ເອົາເປັນເບີເອົາກ່ອນກໍໄດ້. ຈະກົດໃຫ້ ມາ ຂ້ອຍກໍຄືໄປໄດ້ທຸກບ່ອນ ໄປໄດ້ທຸກບ່ອນທີ່ວ່າຕ້ອງການຄວາມຊ່ວຍເຫຼືອ. ໄປບໍ່ໄດ້ທຸກບ່ອນ ແຕ່ໃຈໄປໄດ້. ຖ້າວ່າໄປໃນເມືອງກໍຈະອີກຄັນໜຶ່ງ ຖ້າວ່າບຸກເບີກກໍຈະໃຊ້ລຸ້ນນີ້. ອັນນີ້ ແจ๋ວເລີຍ ແມ່ນ ແจ๋ວແລ້ວ ປອດເນາະ. ແจ๋ວໆ ຊິເມືອເລີຍບໍ່ ຫຼືວ່ານີ້ນະ? ເຈົ້າມອບເລີຍກໍໄດ້ ມອບກ່ອນກໍໄດ້ ແລ້ວກໍຄັນຊິເອົາລາວໄປເສີມສວຍກໍໄປຮ້ານນຳກັນກໍໄດ້ ບໍ່ເປັນຫຍັງ. ຄ່າໃຊ້ຈ່າຍອອກນຳກັນ. ບໍ່ ມີເງິນແລ້ວ. ໂອເຄ ເຮົາມີເງິນ. ນີ້ລະ ອ້າຍຈະເປັນຄົນພາລາວໄປ ຫຼືວ່າໄດ້ພວກນ້ອງໄປເບິ່ງນຳກໍໄດ້ຄືກັນ ບໍ່ເປັນຫຍັງ ເພາະວ່າມື້ນີ້ຫັ້ນສະຫຼະມາແລ້ວເດ້. ໂດຍ. ແມ່ນ. ໃຈນີ້ແມ່ນຢາກມາເບິ່ງກ່ອນບໍ່ ຫຼືຈັ່ງໃດ? ແມ່ນ ຢາກມາເບິ່ງບ່ອນຢູ່ບ່ອນເຊົາ ແລ້ວເຮົາກໍຈະໄດ້ວາງແຜນວ່າເຮົາຈະປັບຈັ່ງໃດຊັ້ນນະ. ໂອ້ ຂໍ ແດ່ ຊິເອົາໃຫ້ຢູ່. ເພິ່ນຈະໃຫ້ຢູ່. ຢຸດ. ຢ່າຟ້າວກ່ອນ ຢ່າຟ້າວກ່ອນ. ໄປເອື້ອຍ ມີແຕ່ເຮົາຊ່ອຍກັນໄປ. ໂອເຄ ມາ ແລ້ວກໍ ໄດ້ຢູ່ ເຮົາຊິ ແລ້ວກໍຕົວນີ້ຈຶ່ງແກະກັນນະ ມາຊ່ອຍກັນ. ໄດ້ບໍ່? ເຈົ້າຢູ່ຊື່ໆເດີເຈົ້າເດີ. ໂດຍ ໂອ້ຍ ແມ່ດີໃຈ ສາທຸ. ນີ້ ອັນນີ້ເຈົ້າຢາກໄດ້ກໍຊື້ເຈົ້າໃໝ່ແຫຼະ ເຫັນບໍ່? ໂດຍ. ເອົາ ໃຫ້ເຈົ້າຕົວນີ້ ເອົາ ໄປ ຍ່າງໄປນຳເພິ່ນ. ມາ ມາ ຈັນມາ. ເອົາ ມາ ມານີ້ແມ່ເຖົ້າ. ໂດຍ. ມານີ້ເດີ. ຢ່າຟ້າວ ຢ່າຟ້າວ ເບິ່ງແລ້ວແມ່ຈະເຂົ້າ. ສອງສາມມື້ຫຼັງທີມງານພວກເຈົ້າໄດ້ມາ. ແມ່ນໆ ວານນີ້ບໍ່ໄດ້ມາ ໄປທາງອື່ນ. ວານນີ້ບໍ່ທັນ ບໍ່ທັນ. ຂຶ້ນມານີ້ ຂຶ້ນໄປ ຂຶ້ນໄປເທິງພຸ້ນ ກ່ອນ. ຂຶ້ນຍາກແນ່ ຂຶ້ນໄປຢູ່ເທິງພຸ້ນ. ຂຶ້ນມານີ້ ຈັນ ໃຫ້ອ້າຍເພິ່ນຈັບກ້ອງໃຫ້ກໍໄດ້. ຄັນ 0.7 ບໍ່ແຈ້ງ ກົດເປັນເລກ 1 ໃຫ້ເລີຍ. ເຈົ້າ ຢ້ານວ່າມັນບໍ່ເຫັນ 0.7. ອັນນີ້ໄດ້ຢູ່. ຕົວນີ້ບໍ່ໄດ້ໃສ່ຣີໂມດຕິ ຕົວນີ້. ມັນມືດ ມານີ້ແມ່ເຖົ້າ. ໂອ້ຍ ຂ້ອຍເຈັບຂາ ນີ້ນະ ແມ່ເຖົ້າ ມານີ້ກ່ອນ. ໂອ້ ຍັງຊິບໍ່ນອນຢູ່ເທິງນະ? ໄປນອນເທິງຕິ. ເດີ ຫຼີກທາງ. ເອົາມາໃຫ້ພໍ່ຫົ່ມມັນ. ໄປເລີຍຍາຍ. ໂດຍ ຫັ້ນລະ ເອີ ນັ້ນນະ ອັນນີ້ ໂດຍ ໂດຍ. ຫັ້ນບັກຫຳນ້ອຍ ຫຳນ້ອຍ ຫຳນ້ອຍ ປັດແດ່ຫຳນ້ອຍ. ສະມາງາມແທ້ຫຳນ້ອຍ. ໂອ້ ງາມແທ້ງາມວ່າ. ມາເທົ່າຂີ້ລ້າຍ. ຮະ? ບໍ່ນ້ອຍ ເອົາເມືອເບິດໄດ້ນີ້. ຮະ? ບໍ່ ບໍ່ໃຫ້ເອົາເມືອ ແມ່ເຮັດກິນ. ດຽວໆໆ ຊິບອກ ດຽວ ຢ່າຟ້າວເດ້ ອ້າຍເດ້. ອ້າຍແມ່ເຫລອ? ນີ້ໆ ຮູ້ບໍ່ມີຫຍັງນີ້? ອັນນີ້ ຮູ້ບໍ່? ເຄື່ອງແຕ່ງກິນ. ເຄື່ອງແຕ່ງກິນ ນີ້. ເອີ ອັນນີ້ແມ່ນຫຍັງນີ້? ເອີ ອີຫຍັງຫັ້ນນະ? ຫວດ ຫວດໜຶ້ງເຂົ້າ. ນີ້ ຫວດໜຶ້ງເຂົ້າ. ອັນນີ້ເດ້ ຫວດໜຶ້ງເຂົ້າ. ນີ້ ໂອ້ ໂອ້ ນີ້ແມ່ນສັງນີ້? ປີສາດ. ດີໃຈ ເພິ່ນດີໃຈ ເພິ່ນດີໃຈ. ໂອ້ຍ ສະບາຍດີ. ບັນຍາຍເດີອ້າຍເດີ ທາງນັ້ນເດີ. ໂອ້ໂຫ. ນີ້ໆໆ ຂອບໃຈ ນີ້ ຢ່າພາວເດີນີ້ ຢ່າພາວ ຢ່າພາວ. ເອົາຟ້າວ ເພິ່ນມອບໃຫ້ເຈົ້າ ເພິ່ນອະທິບາຍໃຫ້ເຈົ້າກ່ອນ. ນີ້ໆ ເຄື່ອງໃຊ້ຫັ້ນ. ຮູ້ບໍ່? ເຄື່ອງແຕ່ງກິນ. ບໍ່ speak English. What English? What? What answer? ໂອ້ໂຫ. ໃສ່ນ້ຳ ມາມ້ຽນໃສ່ນ້ຳເຈົ້າ. ເອີ ດີໃຈ ດີໃຈ. ຂໍໂທດເດີພີ່ນ້ອງເດີ ເຈັບຂາເດີ. ບໍ່ເປັນຫຍັງ ບໍ່ເປັນຫຍັງ ເພິ່ນເຈັບຂາເພິ່ນ. ນີ້ ເພິ່ນສະບາຍດີ. ຮູ້ບໍ່ນີ້ ຮູ້ບໍ່? ສະບາຍດີແທ້. ຮູ້ບໍ່? ນີ້ໆ. ຕັກນ້ຳອາບ. ຕັກນ້ຳອາບ. ເອົາຫຳໜ້ອຍ. ນີ້ ປຸ້ນຕົວນັ້ນ. What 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 spoon spoon spoon. What? ຫວດຈັ່ງໃດຫັ້ນ? ຫວດ. Spoon. Spoon ນີ້ແປວ່າຈັ່ງໃດ? ບ່ວງ. ອ້າວ ບ່ວງ. ຈັ່ງໃດວ່າບໍ່ສອນ. ນີ້ເດ້ບ່ວງ. ເບິ່ງເອົາ. ເວົ້າໃຫ້ຟັງແດ່ນະ ພາສາ. ນີ້ ເອົາ ຫຳໜ້ອຍ ນາງເອີຍ ເອົາໄປປະໄວ້ຢູ່ໃນພຸ້ນນະ. ນີ້ເດີ ອີຫຍັງນີ້? ອີຫຍັງ? ກະຕ່າ. ອີຫຍັງກໍ ກະຕ່າ. ໃສ່ເຄື່ອງອາບນ້ຳ. ໂອ້ ເຄື່ອງອາບນ້ຳ. ໂອ້ຍ ແມ່ຈະມາດີໃຈເດ້. ເປັນບ້າເລີຍ. ກິນເຂົ້າ. ຫຳໜ້ອຍ. ນີ້ໆໆ ເບິ່ງຕົວນີ້ກ່ອນ. ແລ້ວວຽກກໍຈຶ່ງອອກໄປກິນກໍໄດ້. ຮ້າຍເດ້ແມ່ເຖົ້າເດ້. ເອີ ວ່າແມ່ຮ້າຍ. ແມ່ຈະຮ້າຍເດ້. ແມ່ດີໃຈ. ແມ່ຮ້າຍ. ອ້າວ. ເອີ ດີໃຈບໍ່? ແມ່ດີໃຈ. ດີໃຈແຮງບໍ່? ດີໃຈແຮງ. ແຮງສ່ຳໃດ? ແຮງສຸດຂີດ. ສ່ຳບໍ່ລົດດຸດ? ລົດດຸດ. ຮູ້ຢູ່ບໍ່ແຕ່ລະອັນຫັ້ນ? ບ່ວງ. ໃສ່ບໍ່? ບໍ່ແມ່ນບົວເດ້ນະ. ຈອກ ຈອກເພິ່ນແກງ. ໂຕນີ້ສະບາຍ ແມງວັນມັນບິນນະນະ ເອົາກະປົກ ເອົາແມງວັນເຂົ້າໃນນີ້ ແມງວັນໄວ້ ພີ່ນ້ອງເອີຍ. ນີ້ ໄປ ພໍ່ຈັນເຂົ້າເລີຍ. ອັນນີ້ຄືຫຍັງເຈົ້າ? ເຂົ້າມາ ເຂົ້າມາ. ຂໍໂທດຂໍອະໄພເດີພີ່ນ້ອງ ຖ້າບໍ່ສຸພາບ ບໍ່ລຽບຮ້ອຍ ແຕ່ວ່າເຮົາກໍຢາກໃຫ້ແມ່ເພິ່ນມີຄວາມສຸກ ພີ່ນ້ອງເອີຍ. ນີ້ຂອງກິນ ຂອງກິນ. ອັນນີ້ຢາ ຢາ ຢາ ຄືຊິຮູ້ຢູ່ດອກ ເວລາເຈັບ ເວລາປ່ວຍ ເວລາໄອ ເວລາເຈັບກະເພາະຫຍັງກໍກິນ. ອັນນີ້ໝາກເງາະກັບໝາກກ້ຽງ ອັນນີ້ໝາກພ້າວໜ່ວຍໜຶ່ງ. ໂອ້ຍ ແມ່ຢາກກິນໝາກພ້າວເດ້. ເຈາະເລີຍ ເຈາະເລີຍ. ສາທຸ ສາທຸ. ດູດນ້ຳ ອ້າວ ດູດ ໂດຍ ດູດ ດູດ ດູດ. ຢ່າເພິ່ງ ດູດໄດ້ບໍ່? ບໍ່ໄດ້. ເປັນຫຍັງ? ມັນຄາ ມັນຄາ. ໂອ້ ມັນມີສີນີ້ເດ້ ໄດ້ແລ້ວບາດນີ້ ເອົາຢູ່. ຫວານບໍ່? ໄດ້ບໍ່ບາດນີ້? ໄດ້ພີ່ນ້ອງ. ຄົນເຖົ້າມັກກິນ ຄົນເຖົ້າມັກກິນ. ຄັກບໍ່? ຄັກບໍ່? ຈື່ຕິແມ່ນໃຜນີ້? ຊື່ຫຍັງ? ແມ່ລື ຈັນ ແມ່ ທ່ານຈັນ. ທ້າວຈັນໂລດ. ທ່ານ ບໍ່ມີຄຳວ່າທ່ານລຸ້ນນີ້. ນີ້ເດ້ ເອົາທ່ານ ນີ້ ນີ້ທ່ານ ເຈັບ ທ່ານ ເຈັບ ທ່ານເຈັບບໍ່? ຄັບຜົມ. ຂໍອັນ ມາພີ່ນ້ອງ ໂຕນີ້ນີ້ກິນເດີ ກັບເຂົ້າກັບຫຍັງ ດຽວບ່າວຈັນຊິບອກວິທີກິນຢາ. ຮູ້ຈັກກິນຢູ່ບໍ່ຢາ? ໂອ້ຍ ອັນນີ້ຄື ອ້າວ ຂໍຖາມເຈົ້າກ່ອນ ຢາຫຍັງນີ້? ໂອ້ຍ ບໍ່ຮູ້. ນວດແບບວ່າແກ້ພົກແກ້ຊ້ຳ ມັນມ້ວຍເຂົາເອີ້ນ. ເວລາປວດຫັ້ນນະ. ນີ້ເຈົ້ານວດແຂນ ເຈົ້ານວດອັນນັ້ນເດີ. ໂດຍ. ນີ້ໆ ຄືຈັ່ງຊີ້ນີ້ ກະດູກຫັກເລີຍ ເພິ່ນຕົກມື້ນັ້ນພີ່ນ້ອງ. ກັດເລີຍ. ອັນນີ້ແມ່ນຫຍັງນີ້? ຢານວດ ຢານວດ. ແມ່ນ. ຢານວດ. ອັນນີ້ແມ່ນ ລອງເບິ່ງ ດົມ ດົມກິນ ດົມ ຢາດົມ ເອີ້ນຢາດົມ. ໂອ້ ຄັກໆ ນີ້ ນີ້ອັດ ດົມແລ້ວກໍອັດໄວ້ ຢ່າຖິ້ມເດີ. ໂດຍ. ເວລາແບບວ່າ ເວລາເມື່ອຍ ເວລາຫຍັງກໍອັດໄວ້ເດີຍາຍເດີ. ໂດຍ. ເວລາດົມແລ້ວກໍອັດໄວ້ ອັນນີ້ມັນແບບວ່າເປັນຢາດົມສະໝຸນໄພ. ໂດຍ. ໂອ້ ເວລາເມື່ອຍ ເວລາອີ່ຫຍັງຫັ້ນນະ ເວລາຄິດອີ່ຫຍັງຫຼາຍກໍດົມເດີ. ໂດຍ. ເພື່ອບໍ່ໃຫ້ເຮົາຄິດຫຼາຍ. ອັນນີ້ແມ່ນ ເອົາວ່າຈັ່ງໃດ? ວີລະຄິດ ວີລະຄິດ ວີລະຄິດ. ໂອ້ ອ່ານໄດ້ ນີ້ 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 ວີລະຄິດ ວີລະຄິດ ຊິດ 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 ຢາດີກະເພາະ ຢາດີກະເພາະ. ໃຊ່ ນີ້ບໍ່ ຢາດີກະເພາະ. ແມ່ນ. ເວລາເຈັບກະເພາະ ອັນນີ້ເດ້ລູກ. ດຽວພາກ່ອນ ຊິອະທິບາຍໂຕນີ້ກ່ອນແມ່. ໂຕນີ້ນີ້ ເວລາເຈັບກະເພາະນີ້ ໃຫ້ແມ່ກິນນີ້ ສອງເມັດຕອນເຊົ້າ ຫຼືວ່າສອງເມັດຕອນແລງເດີ. ເມັດໜຶ່ງ ໜຶ່ງບໍ່? ເອີ. ໄດ້ໂຕນີ້ ອັນນີ້ໜຶ່ງເມັດເດີ ເວລາເຈັບເດີ. ເວລາເຈັບກະເພາະ ມັນເປັນກາດີກະເພາະນີ້ ເວລາເຈັບກະເພາະແລ້ວກໍແກະໂຕນີ້ກິນເດີ ກັບນ້ຳ. ແມ່ນ. ໂຕນີ້ເວລາໄອ ນີ້ໂຕນີ້ເວລາດີໄອ ຢາດີໄອ ເວລາໄອ ຢາດີໄອ. ແມ່ນ ສາມແຜ່ນຄືກັນ. ໜຶ່ງເມັດເຊົ້າ ໜຶ່ງເມັດເຊົ້າແລງ ເມັດເຊົ້າແລງເດ້. ໂດຍ ຂຽນໄວ້ ຮູ້ຢາແລ້ວກໍຮູ້ ດີໄອ. ໂຕນີ້ ຢາດີໄອ ໂຕນີ້ທິບຟີ ທິບຟີ ຢາດີຫວັດ. ເອີ ຢ້ຽມ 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 ຢ້ຽມ. ແພດເກົ່າຕົວນີ້ ໄມ່ໃຊ່ ໃຊ່ ຢ່າ ຢ່າ ໄປ ບໍ່ແມ່ນບໍ່? ປະມານນີ້. ເອົາ ໄປ ອັນນີ້ດີຫວັດ. ໂດຍ. ໂອເຄ ພໍ່ພີ່ນ້ອງເນາະ ທາງບ່າວເຈັບ ແລ້ວກະບ່າວຈັນ ເຮັດໜ້າທີ່ເປັນທີ່ຮຽບຮ້ອຍເນາະ ແຕ່ວ່າເຮົາກໍຊິເດີນທາງໄປ ໄປອະນາໄມແມ່ເພິ່ນກ່ອນພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານເນາະ. ທີ່ຂາດບໍ່ໄດ້ກໍຄືຂອບອົກຂອບໃຈ ຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາຊັບພອດແມ່ເພິ່ນເນາະ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ແລະກະໃຫ້ລ່ຳໆລວຍໆເບິດສູ່ຄູ່ສູ່ຄົນເນາະ. ສາທຸ ເຈີກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ໄປກ່ອນ ສະບາຍດີເດີ. ທາງບ່າວເຈັບກະຢູ່ເດິກມື້ຄືນເບິ່ງກິລາ ແຕ່ວ່າພະຍາຍາມມາຫາແມ່ເຖົ້າໄດ໋ນີ້ ຊົ່ວໂມງນີ້ຊົ່ວໂມງນອນ. ນີ້ ຂ້ອຍຊິເອົາຢາຈະໄວ້ໃນຖົງ. ເອົາ ໄປ ໄປໃນຖົງ ແຕ່ສ່ຳນີ້ ເຈີກັນ ບາຍບາຍເດີ. ເວລາເຈັບ ເວລາ